ເປັນໄມ້ເນາະ ເນາະ. 50 ພັນໄດ້ນະ. ອັນນີ້ຕິເຂົ້ານີ້. ໂອ້ ຊື້ຢູ່ໃສ? 50 ພັນ. ມັນນ້ອຍເດ້ ມັນເຮັດຍາກເນາະ. ໃຫ້ເອົາສະຫຼຸບມັດເທົ່າໃດ? ອັນນີ້ເນາະ ເອົາມາ. ເອົາເນາະ ມາຊ່ວງເຊົ້າໆ ວ່າແຫຼະພີ່ນ້ອງເອີຍ ນ້ອງເຮືອນ ແຕ່ວ່າເພິ່ນທັນໄດ້ມາເນາະ. ເບິ່ງທາງນີ້ກ່ອນ ກຳລັງໜຶ້ງເຂົ້າໜຶ້ງນ້ຳເນາະ. ໂອ້ ໜຶ້ງເຂົ້າ ໜຶ້ງເຂົ້າເຊົ້າພີ່ນ້ອງເອີຍເນາະ. ຄວັນກຸ້ມໆຢູ່ ມື້ນີ້ມາເບິ່ງຄົນຕື່ນເຊົ້າກ່ອນມື້ນີ້. ມີໃຜຕື່ນເຊົ້າແດ່ເນາະ? ເບິ່ງທາງນັ້ນເດ້ ທາງນັ້ນເພິ່ນຍັງບໍ່ທັນມາຄືກັນເນາະ. ຕື່ນເຊົ້າ. ເຮີ້ຍ ແຕ່ເກົ່າຈະດີ ຄືວ່າຕື່ນຕັ້ງແຕ່ 5 ໂມງ 5 ໂມງ. ບໍ່ແມ່ນດອກອັນນີ້ ເວົ້າຂີ້ຕົວະນະ ແຕ່ລະມື້ເນາະ. ບໍ່ເຄີຍຕື່ນ 5 ໂມງ ເວົ້າຕື່ນ 5 ໂມງ. ໂອ້ ລາວກຳລັງສຸມໄຟໃສ່. ຮະ? ໃຜ? ບ່ອນຫ້ອງມັນນອນນະ. ຊິດີ ຊິດີເອີຍ. ຄົນເວົ້າໄດ້ຕື່ນແຕ່ 5 ໂມງເຊົ້າ 5 ໂມງເຊົ້າແຕ່ລະມື້ນະເນາະ. ຄົນກຳລັງມານີ້ເນາະ ຄົນກຳລັງມາ ອັນຊິຍໍເຮືອນນະ. ຍັງໜຶ້ງຢູ່ຕາລ່າງຢູ່ເນາະ. ຝົນຕົກພຸ້ນແຫຼະ ອັນນີ້ຝົນຍັງບໍ່ທັນຕົກເນາະ. ທາງນັ້ນເພິ່ນໜຶ້ງແຕ່ວານນີ້ບໍ່ ສະເຂົ້າ? ວານໜຶ້ງ ຄືໜຶ້ງແຕ່ແບບ 2 ໂມງ. ໜຶ້ງແຕ່ 2 ໂມງບໍ່? ອໍ. ອັນວ່າກະກຽມຍໍເຮືອນເດ້ພີ່ນ້ອງເອີຍເນາະ. ຕາເວັນກຳລັງຂຶ້ນເນາະ. ມື້ນີ້ມາແຕ່ເຊົ້າແດ່ພີ່ນ້ອງເອີຍ ເພາະວ່າມື້ນີ້ເພິ່ນຊິຍໍເຮືອນເນາະ ມາ ແຕ່ວ່າຍັງບໍ່ທັນມີໃຜພີ່ນ້ອງ ກຳລັງເລີ່ມມາເນາະ. ເຄີຍມາຊ່ວຍກະມາແຕ່ເຊົ້າກະຕື່ນ. ຮະ? ສະບາຍດີ ສະບາຍດີເນາະ. ຄົນຕື່ນສວຍ ເວົ້າຕື່ນແຕ່ເຊົ້າເນາະ. 6 ໂມງແລ້ວເດີ ບໍ່ແມ່ນ 5 ໂມງເດີ. ເນາະ ອາເລຍຍັງທັນຕື່ນບໍ່? ຍັງເນາະ. ສ່ວນທາງນັ້ນນະ ເພິ່ນໜຶ້ງແຕ່ວານນີ້ເນາະ ໜຶ້ງເຂົ້າໜຶ້ງຫຍັງເນາະ. ເພິ່ນໜຶ້ງແບບວ່າແຕ່ 3 ໂມງ. ຄົນກຳລັງຊິມາແຫຼະເນາະ ເພາະວ່າປະມານ 7-8 ໂມງນີ້ນະພີ່ນ້ອງ ເພິ່ນຍໍ. ຕອນນີ້ກໍ 6 ໂມງເນາະ. ຊ່າງກໍມາແລ້ວ ຜູ້ດຽວ. ມາຫາກໍມາຜູ້ດຽວບໍ່? ທາງນີ້ກໍຍັງບໍ່ຕື່ນບໍ່ນີ້? ຍັງຢູ່ເນາະ. ເພິ່ນຍັງທັນຕື່ນມາ ເນາະ. 6 ໂມງເຊົ້າເດ້ມື້ນີ້ນະ. ມາແຕ່ເຊົ້າລອງເບິ່ງວ່າມື້ນີ້ວ່າເນາະ. ອັນນີ້ຊ່າງແຫຼຫາກໍມາເນາະ ຫາກໍມາທາງນີ້. ເດ້ ຕື່ນແລ້ວເດ້ທາງນີ້. ແກະຢູ່ກີຕາຂ້າງລ່າງນີ້ເນາະ. ຮະ ເອົ້າ ມາເບິ່ງຄົນຕື່ນສວຍເດ້ ວ່າຜູ້ໃດຕື່ນເຊົ້າໃນມື້ນີ້. ເວົ້າວ່າມີແຕ່ຄົນຕື່ນເຊົ້າ ມັນມາແຕ່ຄົນຕື່ນສວຍເນາະ. ບໍ່ຄືເວົ້າໄດ໋ນີ້ນະ. ມັນມາຖາມຕອນນັ້ນມີແຕ່ວ່າ ຕື່ນເຊົ້າ ຕື່ນເຊົ້າ. ບັດນີ້ມາເບິ່ງບັດນີ້. ເອົາ ມື້ນີ້ເຮົາຕື່ນສວຍ. ນັ້ນໆໆ ແກ້ໂຕອີກແລ້ວ ແກ້ໂຕແລ້ວນະ. ໄປ ດຽວຂ້າມໄປເບິ່ງທາງນັ້ນກ່ອນເດີ. ໂອ້ ທາງນັ້ນກໍແກະຂີ້ຫູຂີ້ຕາອອກມາເນາະ. ເປັນຄົນຕື່ນສວຍແທ້ມື້ນີ້. ອໍ ໂອ້ ເນາະ ໂຕ ຕື່ນເຊົ້າຢູ່ບໍ່? ໂອ້ ມາພີ້ ມາພີ້ຊັ້ນ. ໂອ້ ຊ່າງກຳລັງມາພີ່ນ້ອງເອີຍເນາະ ກຳລັງມາ ກຳລັງມາ. ເບິ່ງທາງນີ້ກ່ອນພີ່ນ້ອງເອີຍ ດຽວຈັ່ງໃດກະບໍ່ຮູ້ກັນເນາະ ວ່າເພິ່ນຊິອັນນັ້ນຈັກໂມງເນາະ. ກະກຽມແລ້ວນີ້ເນາະ. ເບິ່ງນີ້ກ່ອນ ຖາມຊ່າງເລກ່ອນພີ່ນ້ອງເອີຍ. ຮຶບ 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 ກຳລັງເອົາຕົ້ນກ້ວຍຕົ້ນຄູນມາເນາະ. ຍັງມາບໍ່ຄົບບໍ່? ສະບາຍດີ ສະບາຍດີ ສະບາຍດີເນາະ. ບັນຍາກາດເຊົ້າໆແດ່ 6 ໂມງພີ່ນ້ອງເອີຍ. ເສົາ ສະຫຼຸບແລ້ວມັນຂຸດບໍ່ໄດ້ບໍ່? ຕັ້ງແບບນັ້ນເລີຍ. ບໍ່ ຄືຂຸດຕົວນີ້ລະ ຂຸດຕົວນີ້ລະ ທາງນັ້ນແຮງຕ່ຳ. ເອົາລະດັບທາງນັ້ນນີ້ 2 ແມັດນະ. ເປັນເຮືອນເຈດີແລ້ວເອົາລະດັບເບິ່ງຕ່ຳນີ້. ໂອ້ ດິນມັນບໍ່ໄດ້ເນາະ ດິນມັນບໍ່ໄດ້ ທາງນັ້ນເລີຍຂຸດ. ຖ້າຝັງອັນນີ້ຕ້ອງແມັດ 50 ພຸ້ນນະຕິ. ຝັງຕົວນີ້ທາງນັ້ນອີກ ແຮງຂຸດລົງທາງຕ່ຳ. ເອົາລະດັບເບິ່ງນີ້. ຄືເວົ້າງ່າຍ ເອົາຫົວໃຫ້ມັນບິດຕົວນີ້ 2 ແມັດ. ປະມານນັ້ນ ເອົາເຮືອນຕ່ຳເນາະ. ໄດ້ຝັງກັນທາງນັ້ນເນາະ ໜ້ອຍໜຶ່ງ ທາງນີ້ຕັ້ງເອົາ. ລົມບໍ່ອຸ້ມຕິ? ລົມກໍຊິບໍ່ປິວຕິ? ໂອ້ ປິວງ່າຍບໍ່? ມັນປິວງ່າຍເນາະ ເຮືອນຫຼັງໃຫຍ່ເນາະ. ກໍເຫັນເພິ່ນຕັ້ງຢູ່ພູເຂົາ ຄືວ່າບໍ່ໄດ້ປິວເນາະ. ສ່ວນຫຼາຍເຮືອນນັ້ນຕັ້ງ ບໍ່ແມ່ນຢູ່ພູເຂົາດອກ ມັນມັກອັນວ່າປິວເນາະ. ເພິ່ນເລີ່ມຈັກໂມງນີ້ນະ? ແລ້ວເພື່ອຫາຫຍັງມາແລ້ວເບິດພຸ້ນເນາະ. ໃຫ້ນ້ອງມາ. ເພາະວ່າຍັງບໍ່ມີໃຜມາເດ້. ເຈົ້າຊິກະກຽມຫຍັງກ່ອນ ເຈົ້າ? ເຈາະ ເຈາະຮູນີ້ບໍ່? ວານນີ້ບໍ່ໄດ້ເຈາະ ບໍ່ທັນແລ້ວ. ວານນີ້ໜັກເລີຍ. ເມື່ອຍບໍ່? ເລັ່ງບໍ່? ເລັ່ງຢ່າງດຽວ. ຍັງດີນະຫຼາຍຄົນ. ມັນຄືໜ້ອຍຄົນນະບໍ່ໄດ້ດອກ. ຄືອັນວ່າເຮັດເຮືອນເຈດີ ຈະມາສອງຄົນໃນຕອນເນາະ. ມາສອງຄົນ ໄມ້ງ່າຍ ໄມ້ນ້ຳ ງ່າຍ. ເມື່ອຍ ງານສ່ຳນີ້ກໍຍັງມືວານນີ້. ໂອ້ ເຮັດກ່ອນນະ ຍັງໝົດມື. ເນາະ. ຫາກະຕື່ນ ຫາກະຕື່ນ. ຂ້ອຍຕື່ນແຕ່ດົນແຫຼະ. ແມ່ນບໍ່? ບໍ່ ຫາກະເຫັນຫິ້ວຕະກ້າຊິບູໄປກິນນີ້ຕັ້ງຕາ. ອ້າວ ຂ້ອຍຕື່ນແຕ່ດົນ. ນ້ຳບໍ່ອາບ? ໂອ້ ນີ້ນະ. ນ້ຳບໍ່ອາບ. ຂ້ອຍເຈັບມັນ. ບໍ່ ນ້ຳບໍ່ອາບ ກໍວ່ານ້ຳບໍ່ອາບ. ບໍ່ ມັນເຈັບມັນນີ້. ອ້າວ ບ່າວຊິບໍ່ອາບນີ້. ໂອ້ ໃຜຊິບໍ່ອາບນ້ຳ? ບ່າວໃສ່ຊຸດມື້ຄືມື້ວານນີ້. ໃສ່ຊຸດມື້ວານ. ມື້ວານ. ອ້າວ ມື້ວານໃສ? ມື້ວານບໍ່ໄດ້ໃສ່ສີນີ້. ວານວ່າ. ເຮົາບໍ່ຈື່ລະເນາະ. ບ່າວບໍ່ອາບນ້ຳ. ຕົວເອງ ຂ້ອຍອາບ ຕົວເອງບໍ່ອາບ. ເຈົ້ານະບໍ່ອາບ. ຄືວ່າຊິຕື່ນແຕ່ເຊົ້າຊະ? ອ້າວ ຂ້ອຍຕື່ນແຕ່ເຊົ້ານີ້. ບໍ່ນາ. ຈັກໂມງນີ້? 6 ໂມງປາຍແລ້ວ. ນະ 6 ໂມງແລ້ວ ເຊົ້າແຫຼະ. ບໍ່ ບໍ່ເຊົ້າ ບໍ່ເຊົ້າເນາະ. ຕອນທີ່ບ່າວຕື່ນສາຍແຮງເດ້. ເອົ້າ ມື້ນີ້ບ່າວຕື່ນເຊົ້ານະ. ເອົ້າ ມື້ນີ້ຕັ້ງໃຈຕື່ນເຊົ້າເດ້. ອ່ະ ມື້ວານນີ້ເດ້. ຕັ້ງໃຈຕື່ນສວຍ. ຕື່ນສວຍເນາະ. ເອົາ ຂ້ອຍກໍຕື່ນເຊົ້າ. ຂ້ອຍກັບໃຜຕື່ນເຊົ້າກວ່າກັນ? ມື້ຂ້ອຍລະຕື່ນກ່ອນເບາະ. ຈະຕື່ນຈັກໂມງ? ຕື່ນ 5 ໂມງ. ຂ້ອຍຕື່ນ 4 ໂມງ. ແລ້ວຂ້ອຍນອນຕໍ່. ແມ່ນບໍ່? ຂ້ອຍນີ້ ນີ້ຂ້ອຍເຈັບມັນນີ້ ມັນເຈັບບ່ອນກາງຂ້ອຍ ຈັກເປັນຫຍັງບໍ່ຮູ້ນີ້ ຄັ້ງນີ້ກໍເຈັບ. ສະແດງວ່າໜຶ້ງເຂົ້າໄວ້ແຕ່ຕອນແລງວານນີ້. ບໍ່ ໃຈດີເພິ່ນວ່າຕື່ນຕັ້ງແຕ່ 5 ໂມງ ມາມື້ນີ້ 6 ໂມງບໍ່ຕື່ນ. 7 ໂມງ. 6 ໂມງ 7 ໂມງບໍ່ຕື່ນ. ອັນນັ້ນແມ່ລາວເນາະ ເພິ່ນຢືນນະ ເພິ່ນວ່າ ໂອ້ຍ ແມ່ຢືນຖ້າລູກສາວ. ມາແຕ່ລະມື້ ໂອ້ ຕື່ນເຊົ້າ ເພິ່ນວ່າ ຕື່ນແຕ່ 5 ໂມງພຸ້ນໄດ໋. ເວົ້າຊື່ໆນະ. ເວົ້າຊື່ເນາະ ຕົວະກັນເນາະ. ມັນມານີ້ບໍ່ເຫັນມີໃຜຕື່ນເຊົ້າເນາະ. ມັນແກະຂູຂີ້ຕາໝົດເລີຍແຕ່ລະຄົນນະ. ບໍ່ມີນະ ລາວວ່າຊິຕົ້ມເຂົ້າ ແລ້ວເຫັນວ່າບຸນມາ ຂ້ອຍອອກມາບຸນ ລາວໄວ ລາວລຸກໄວຈົນເນາະ ລາວລຸກ ລາວໄປລ້າງໜ້າເລີຍ. ລາວຄິດວ່າຫຍັງ ອັນນັ້ນ ລາວວ່າຊິນອນຕໍ່. ເອົາ ໃຜພໍ່ເຈົ້າ? ພໍ່ຂ້ອຍໄປຊື້ຫຍັງບໍ່ຮູ້. ແຕ່ເຊົ້ານີ້ ໄປຊື້ອັນພວກອັນນີ້ບໍ່? ຄືເຫັນລາວເອົາມາແລ້ວ ອັນຕົ້ນຄູນຕົ້ນຫຍັງ. ລາວໄປຊື້ຫຍັງ? ຈັກແລ້ວ ອັນ ແຮ່ກັບອັນນັ້ນ. ອັນນີ້ບໍ່? ໄຊນີ້. ເອົາ ເພິ່ນຊິເຈາະອັນນີ້ກ່ອນນີ້. ບາງທີມື້ວານນີ້ເຮົາວ່າຊິບໍ່ໃສ່ແລ້ວ ເພິ່ນບໍ່ມີ ເພິ່ນໄປຊື້. ບໍ່ໃສ່ກໍຊິເປັນຫຍັງເນາະ. ນີ້ພໍ່ຢາກໃສ່. ກໍແລ້ວແຕ່ເຈົ້າພາບເຈົ້າສັດທາເນາະ. ເອົາ ເບິ່ງນຳກັນເນາະ ຄົນທັນໄດ້ມາຈັກຄົນຢູ່ພີ່ນ້ອງເອີຍ. ໜ້ອຍ ກຳລັງກະກຽມຊິເຈາະໂຕນີ້ກ່ອນ. ລະວ່າຄືຫອມເຜັດເຊື່ອລະບາດ. ເອົ້າ ສັກກໍຫອມເດ້ເນາະ. ບໍ່ ໃສ່ນ້ຳຫອມແມ່ນບໍ່? ບໍ່ ນ້ຳຢາປັບຜ້ານຸ່ມ. ເຈົ້າບໍ່ໄດ້ໃສ່ບໍ່? ໃສ່. ມັນບໍ່ຫອມບໍ່? ຫອມ. ແນ່ ແຕ່ຂ້ອຍຍັງບໍ່ທັນແຫ້ງ. ມາ ມາ ກະກຽມ ກະກຽມ ພີ່ນ້ອງເອີຍ. ປາເນັດຕາອໍໃດ. ຮະ? ພໍເນັດ ພໍເນັດ ພໍເນັດບໍ່? ເອີ ພໍເນັດ ເນັດດັງກວ່າ ລາວຊື່ພໍເນັດ ພໍເນັດນ້ອງສົງການ. ວ່າເນັດ ເຮີ້ຍ ວັນນີ້ມີເຈັດ ຍັງອີກຜູ້ໜຶ່ງບໍ່ ທັນມາ? ຍັງສອງບໍ່? ຍັງສອງເນາະ. ວັນນີ້ເຈັດຄົນເນາະ. ມາເບິ່ງທາງນີ້ ກຳລັງເອົານີ້ອອກເນາະ. ເອົາຕົວພຸ້ນໄດ້ຂຶ້ນກ່ອນເນາະ. ຮະ? ເອົາ ເຮົາໄປແນວນີ້ບໍ່ບາດນີ້? ເຮົາຕັ້ງໄປແນວນີ້ເນາະ. ກະຕື່ນບາດນີ້ທາງນັ້ນເນາະ. ໂອ້ຍ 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 ສຽບແລ້ວບໍ່? ກ່ຽວສຽບແລ້ວນະ ກ່ຽວລອງຂອງນະ. ໂອ້ຍເນາະ ຍົກເຫັນສາຍເຫຼືອງຄືກັນເລີຍ. ແດດຍາມເຊົ້າໆນີ້ພີ່ນ້ອງເອີຍເນາະ. ຍັງບໍ່ທັນມີໝອກເນາະ ຍາມນີ້ເນາະ. ເພາະມັນຍາມຝົນເດ້ ຄືອັນນ່າ ຍາມອັນນ່າ ຍາມໜາວນີ້ ປ້າ ບໍ່ເວົ້າເດ້ນີ້ ໝອກນີ້ເນາະ. ມາ ຍັງກະຍັງກຽມຢູ່ ຍັງບໍ່ທັນແລ້ວພີ່ນ້ອງເອີຍເນາະ ຈັກໜ້ອຍ. ຫາໄມ້ຈ້າຍມາຕຽມໄວ້ເດ້ນີ້ເນາະ ໄມ້ຈ້າຍຕີ ໂຕນີ້ຊິໜັກແດ່ເນາະ ໜັກກວ່າໂຕນັ້ນເດ້ນີ້. ມືຍໍເຈົ້າໄດ້ມາບໍ່ຕອນນັ້ນນະ? ບໍ່ໄດ້ມາເນາະ. ໂຕນີ້ຊິໜັກກວ່າ ໜັກແຮງເດ້ໂຕນີ້ ຕາມເບິ່ງເສົາມັນຫັ້ນນະ ກັບເສົາມັນກໍຊິໜັກກວ່າ ມັນໜັກແໜ້ນກວ່າ ກວ່າໂຕນັ້ນຢູ່ແລ້ວເນາະ. ໂຕເລີຍແກ ໂຕເລີຍ ມີຈິດຕົວ. ອັນນີ້ຄືໄມ້ຈ້າຍ ຕຽມໄວ້. 16 ບໍ່? ໄດ້ພໍ່ຈະມາແລ້ວ ຈະມາແຕ່ຊື້ອັນນີ້ເດ້ ຊື້ໄຊ. ໄຊນີ້ເອີ້ນແຮ່ບໍ່? ອ້າວ ບໍ່ຮູ້ ເຂົາເອີ້ນຊື່ໆ. ຮະ? ອ້າວ ມັນມີແຮ່ ມັນມີຫຍັງ ມີໄຊ ມີຫຍັງ ແຮ່ ມີລວຍ ມີລວຍ. ແຮ່ໃຊ່ຊິໄດ້ມີ. ອ້າວ ຂ້ອຍບໍ່ຮູ້ເດ້. ຫຶ? ຂ້ອຍບໍ່ຮູ້ເດ້. ບໍ່? ເອີຍ ເຈັບຄໍ. ເຈັບຄໍບໍ່? ກິນຫຍັງ? ກືນນ້ຳລາຍກໍແສບ. ກິນຫຍັງມາເຈັບຄໍ? ກືນນ້ຳລາຍ ກືນນ້ຳລາຍກໍເຈັບ. ນ້ຳລາຍບໍ່ຖູແຂ້ວ. ອ້າວ ຖູແຫຼະ ເບິ່ງນີ້ ມັນເຈັບໝົດເລີຍນີ້. ນ້ຳລາຍບໍ່ຖູແຂ້ວ. ບໍ່ ຂ້ອຍຖູ. ບໍ່ ເບິ່ງນີ້ ມັນຈະເຈັບອັນນີ້. ຍັງບໍ່ໄດ້ຖູ ຍັງບໍ່ໄດ້ຖູເນາະ. ເປັນຫຍັງຂ້ອຍເປັນປະດອງ? ຫຶ? ເປັນປະດອງ. ເປັນຫຍັງ? ຂ້ອຍເປັນປະດອງ. ເປັນປະລອງ ເປັນປະຫຼົງ ປະຫຼົງ ປະດົງ ປະຫຼົງ ປະດົງ ປະຫຼອງ. ພາສາຫຍັງປະຫຼອງເນາະ? ໂອ້ ພາສານີ້ພາສາຕ່າງປະເທດ. ປະດົງ. ເອີ ປະດົງ. ສະແດດລະ ສະແດດລະ. ຄືໄປໄດ້ກວ່າປະດົງ. ເອີ ປະດົງ. ເອີ. ເຂົ້າໃຈແລ້ວພາສານີ້. ເອີ ເນາະ. ມັນເຈັບ ເຈັບແຕ່ໝ່ອງນີ້ ໝ່ອງນີ້. ໂດຍ. ຄືກັນ ເຈັບແຕ່ໝ່ອງນີ້. ເອົາອັນຂອງຢູ່ຂອງກິນນີ້ເຮັດຫຍັງ ເຮັດຫຍັງກິນ? ຊີ້ນໝູ ເຂົາຫັ່ນຕັ້ງແຕ່ມື້ຄືນນີ້ ແລ້ວເຂົາແຊ່ໄວ້ກອງໂຟມ. ແຕ່ວ່າທັນໄດ້ລວກໄດ້ຫຍັງບໍ່? ແມ່ນ. ລຸງເຮີມບໍ່ເຮັດກິນໃຫ້ບໍ່? ລຸງເຮີມບໍ່ເຮັດກິນໃຫ້. ບໍ່? ໂດຍ. ເອີ ມາຊ່ອຍຮຽບຮ້ອຍ. ມີແຕ່ວ່າຖ້າລຸງເຮີມມາໂຄລນໆບໍ່? ໂດຍ. ເຮີມມາບໍ່? ລຸງເຮີມຕື່ນແລ້ວບໍ່ເນາະ? ເອີ ຍັງບໍ່ຕື່ນ. ຍັງບໍ່ຕື່ນ. ກຳລັງເນາະ. ລະບ່າວ ລະບ່າວຕື່ນເນາະ. ລະບ່າວບໍ່ມີຄລິບລົງແລ້ວ ແລ້ວກໍຊິຕື່ນເຊົ້າ. ເອີ ມີຄລິບລົງເດ້. ເອີ ຕື່ນຊ່ວຍ. ເອີ ເອົາຕົງໆນະ. ເອີ ລະບ່າວບໍ່ມີຄລິບລົງແລ້ວ ກໍເລີຍຕື່ນເຊົ້າແດ່. ເນາະ ກໍເລີຍມາເຊົ້າໆແດ່ພີ່ນ້ອງເອີຍ. ເຊົ້າເລີຍໄດ້ຍອດວິວຂຶ້ນຟິດ. ແມ່ນບໍ່? ສາທຸເນາະ. ຍອດວິວບໍ່ໄດ້ມີເລີຍດຽວນີ້ນະ. ຄັນໃຜຕື່ນເຊົ້າແລ້ວຍອດວິວຂຶ້ນຟິດ. ຄັນໃຜຕື່ນສວຍນະຍອດວິວລົງ ເນາະ ບໍ່ຂຶ້ນ. ໃຫ້ພໍ່ເຈົ້າໄປຂົນເອົາຫຍັງ? ໄປປຸກຈີ່ ໄປຂົນນ້ຳ. ເອີ ຕື່ນແລ້ວກິນນີ້ ລົງມາເລີຍ. ເອີ ລົງມາແລ້ວກິນນີ້. ເອີ ນັ້ນໆ ແມ່ນບໍ່? ແມ່ນ. ເອີ ແລ້ວໃສ່ຊຸດເກົ່າ. ໃສ່ຊຸດເກົ່າບໍ່? ຂ້ອຍຄືກັນ ໃສ່ຊຸດເກົ່າ. ເຈົ້າບໍ່ມັກອາບນ້ຳເນາະ? ອ້າວ ບໍ່ມັກເດ້. ຄົນລາວເທິງເຂົາວ່າຂີ້ຄ້ານອາບນ້ຳ. ແມ່ນບໍ່? ແມ່ນບໍ່? ເບິ່ງລາວອາບນ້ຳບໍ່ແຕ່ເຊົ້າ. ຄົນລາວເທິງຂີ້ຄ້ານອາບນ້ຳບໍ່? ອາບຊ່າງນ້ຳ ໃຫ້ມັນນອນແຈບກັນແລ້ວລະ. ບໍ່ໄດ້ອາບນ້ຳ ໃສ່ຊຸດເກົ່ານີ້. ຄັກເອີຍ. ອາບນ້ຳນີ້ມັນຊື່ນ. 10 ເທື່ອ ອາບເທື່ອໜຶ່ງ ອາບນ້ຳແລ້ວ. ມາພີ້ເດີ ມາພີ້ເດີ. ນັ້ນຈະເອົາມານ້ຳ. ເອີ ມາພີ້ເລີຍ ມາກິນພີ້ເລີຍ ເພາະວ່າເວລາຕອນຍໍ ກໍຕື່ນນີ້ ເອົາມາພີ້ເລີຍ. ເຮົາບໍ່ໄດ້ຍິນເນາະ. ໄດ້ຍິນແຕ່ບໍ່ກ້າມາ. ເອີ ຮູ້ຢູ່. ລາວບໍ່ກ້າ. ເອີ ບໍ່ກ້າມາເດ້. ເອີ ລະຍະເບິ່ງໜ້າລາວນະ. ເອີ ລາວໄປຊິກ້າມາ ຂ້ອຍຄືກັນ. ເພິ່ນຍັງ ເບິ່ງໜ້າຂ້ອຍ ຍັງບໍ່ໄດ້ລ້າງໜ້າ. ຂີ້ຕາ. ເອີ ຍັງບໍ່ໄດ້ລ້າງໜ້າ ຂີ້ຕາກໍທັນໄດ້ແກະ ອັນນີ້ນະ ຮູ້ຢູ່ເນາະ. ເອີ ແລ້ວກໍຕື່ນມາ ຕາເຮົາມັນຄືຫຼັບ ມັນຄືມີຂີ້ຕາເນາະ. ຮະ ອາບນ້ຳເດ້ ນ້ຳຍ້ອຍອອກເດ້ ນ້ຳຍ້ອຍ. ເອີ ຄືນນີ້ຂ້ອຍຟັງຕູ້ຢູ່ໝ່ອງນີ້ ຢູ່ ບໍ່? ຟັງຕູ້ໂທລະສັບຈິງໆ. ໂດຍ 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 ສະບາຍດີຕຸ້ຍ. ໂອ້ຍ ໄປໆ ກຳລັງຊິໄປຜູກເນາະ. ໂດຍ ໂດຍ. ໂອ້ ກຳລັງຊິຜູກໄຊໃສ່ເນາະ. ບໍ່ໄດ້ເດ້ ໂຕນີ້ນີ້ຕ້ອງປະຕູເດ້ເນາະ. ໂດຍ ໂດຍ. ຄຳເວົ້າຄຳຈາ ຄຸມນີ້ເຮົາມາທຳສອງ. ຮະ? ມີແຕ່ຄຸມລູກຫຼານເຮົາໝົດ. ມັນເລື່ອງຮີດຄອງມັນຂຶ້ນກັບພໍ່ຕູ້ນີ້ແຫຼະລູກ. ໂດຍ ເອົາ ກຳລັງຊິເອົາຝ້າຍມາຜູກເສົາເອກເສົາໂທແລ້ວພີ່ນ້ອງເນາະ. ໂດຍ ຕົ້ນອ້ອຍຕົ້ນຫຍັງນະ ຕົ້ນຄູນຕົ້ນຍໍ ໝາຊິເຫັນ ມັນວ່າຂອງກິນ. ມັນຈະຢອກກັນນະ. ມາ ພໍດີແຕ່ເພິ່ນກະກຽມແລ້ວ. ວ່າຕະໂນນແຫຼະກັນເຍອະລະ. ອັນນີ້ນາຍຕະໂນນຍັງເປົ່າແນ່. ນາຍໂລດ ເສົານີ້ເຫຼືອວະ? ໄດ້ ໄດ້ ເສົາລຸ່ມບໍ່ ເສົາກາງບໍ່ຕຸ? ເສົາກາງນັ້ນແຫຼະ ຄັນວ່າຜູກໄດ້ຜູກເສົາກາງ. ແຕ່ວ່າຜູກເສົານີ້ກໍໄດ້ນະ ບໍ່ເປັນຫຍັງ. ເປັນຫຍັງເນາະ ຜູກເສົາໃດກໍໄດ້ເນາະ. ໂດຍ ເສົາໃດລະ? ເສົາໃດກໍໄດ້ ໄດ້ ໄດ້. ໄດ້ ເສົາຍັງເປົ່າ. ເຈາະແກງນະ ເຈາະຕົວແກງ. ມັນຈະໄປເຈາະພຸ້ນໄດ້ນະ ເຈາະແກະໂຣຢໍນະ ເຈາະຕາຍຕົວນັ້ນ. ຕົວໃດ ຕົວກາງບໍ່? ເຈາະພຸ້ນໄດ້ເຈາະ. ໄອ້ຊາຍນັ້ນ ເຊືອກຊາຍເຈາະ. ຮະ? ນີ້ຊາຍເຈາະ ເຈາະຄືກັນ. ນີ້ຊາຍ ໂອ້ ຕິບເຂົ້າຄືອັນງາມແທ້ນີ້. ເປັນໄມ້ເນາະ ເນາະ. 50 ພັນເດ້ນີ້. ອັນນີ້ຕິບເຂົ້ານີ້. ໂອ້ ຊື້ຢູ່ໃສ? ຢູ່ 50 ພັນ. ມັນນ້ອຍເດ້ ມັນເຮັດຍາກເນາະ. ໃຫ້ເອົາສະຫຼຸບມັດເສົາໃດ? ມັດນີ້ເນາະ. ເອົາມາ ກຳລັງຊິມັດ ສອນມັດໃສ່ໃສ່. ນີ້ ແດດກຳລັງສ່ອງເນາະ ທາງນັ້ນກຳລັງເຈາະຮູ. ຈັກສະປີດແຫຼະ ມັນນຳເລີຍ. ຮະ? ຍັງຊິເອົາລວດມັດນີ້ກ່ອນບໍ່? ມັດນີ້ກ່ອນເນາະ ເພາະວ່າລາວຊິມັດເສົາໃດບຸນີ້ ເສົາກາງ ຫຼືວ່າເສົາໂຕນີ້ ຕົ້ນອ້ອຍ ຕົ້ນຄູນ ຕົ້ນຍໍເນາະ. ເອົາ ເອົາ ຄົນກໍຍັງບໍ່ຮູ້ວ່າມາຈັກຄົນເນາະ. ເຮີ້ຍ ເອົາຫຍັງກ່ອນ? ໂອ້ຍ ແດດສ່ອງທາງນີ້ເນາະ. ໂອ້ ກຳລັງຂວ້າງຮູອັນນີ້ເນາະ. ກຳລັງຂວ້າງຮູພີ່ນ້ອງເອີຍ ເພື່ອມັນເຂົ້າງ່າຍເນາະ. ເອົາຊະພີ່ນ້ອງເອີຍ ມີແຕ່ວ່າດຽວລໍຕິດຕາມກັນຕອນຕໍ່ໄປເນາະ. ສຳລັບຄລິບນີ້ກະລ່ຳລາເດີພີ່ນ້ອງເນາະ. ຂອບຄຸນພີ່ນ້ອງ ຫຼືວ່າ FC ທີ່ຕິດຕາມຮັບຊົມ. ໄປຊະພີ່ນ້ອງເນາະ ຈັກໜ່ອຍພີ່ນ້ອງເອີຍ ໄປ ສະບາຍດີ.